ຂ້າງຫ້ອງນ້ຳແຫຼະ. ເສື້ອນີ້ຊິເຮັດແນວໃດເດ້ ເສື້ອນີ້ເນາະ. ເອີດ ຕິດແຫຼະ ຍັງບາດນີ້ ປິດກ່ອນ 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 ປິດກ່ອນ. ໂອ້ ຍັງນີ້. ຜູ້ໃດເນາະ ນີ້ ສົມວ່າບໍ່ໄດ້ມາບົວລະບັດເດ້ເນາະ ນີ້ຝັ່ງນີ້ກະ ໂອ້ຍ ໂພດແຫຼະນີ້ເນາະ ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ເທົ່າທີ່ຈຳໄດ້ກະຕັ້ງແຕ່ນ້ອງສອນກັບທາງອາເຈືອງມາໂຍກຍ້າຍເສົາໃຫ້ ຕັ້ງແຕ່ພຸ້ນແຫຼະພີ່ນ້ອງເອີຍ ແລ້ວກະບໍ່ໄດ້ມາປັດກວາດເລີຍ ມີແຕ່ດູແລທາງຫຼັງບ້ານພຸ້ນຢ່າງດຽວ ເພາະວ່າລົດນີ້ກະມີແຕ່ຈອດຢູ່ທາງຫຼັງບ້ານ ເພາະວ່າຢູ່ທາງນອກນີ້ບໍ່ຊຽງບໍ່ໄດ້ຈອດພີ່ນ້ອງເອີຍ ກະເລີຍຢາກຮົກເຮື້ອແດ່ຈັກໜ້ອຍເນາະ ມື້ນີ້ກະເລີຍມາປັດກວາດເນາະ. ເອົາ ມື້ນີ້ຖືວ່າມາຕິດຕາມ ແລ້ວກະມາຫາມາຊົມກ່ຽວກັບວຽກບ້ານ ວຽກບ້ານ ບ້ານຊ່ອງນີ້ແຫຼະພີ່ນ້ອງເນາະ ມາທຳຄວາມສະອາດນຳກັນອີກລອບໜຶ່ງ. ມື້ນີ້ກະພີ່ນ້ອງເອີຍ ມື້ວານນີ້ກະນັດທາງອາເຈືອງ ໃຫ້ທາງນ້ອງເພິ່ນມາຕັດຫຍ້າໃຫ້ອີກພີ່ນ້ອງເນາະ ເພາະວ່າມັນຂຶ້ນມາແລ້ວມັນຮົກແລ້ວ ຢ້ານງູພີ່ນ້ອງເອີຍ ເນາະ ຄັນຊິເວົ້າກະ ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ບັນຍາກາດຍາມເຊົ້າໆເນາະ ຢູ່ທີ່ບ້ານດົງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ເອົາ ມື້ນີ້ມາກ່ຽວກັບທຳຄວາມສະອາດບ້ານມື້ນີ້ພີ່ນ້ອງເນາະ. ທາງອາເຈືອງກະມາແລ້ວພີ່ນ້ອງເອີຍ ຈັບກ້ອງໃຫ້ຢູ່. ໂອ້ ເປັນຈັ່ງໃດເນາະ ໄດ້ຫຼາຍເຕີບບໍ່ ນ້ຳມັນເຮົາແສນກີບລະ? ສອງຕຸກ. ຮະ? ສອງຕຸກ. ສອງຕຸກ. ໂດຍ. ເອົາ ລອງຕັດເບິ່ງເນາະ. ໂດຍ. ລອງຕັດເບິ່ງພີ່ນ້ອງວ່າຊິໄດ້ສ່ຳໃດ. ອ່ະ ເບິ່ງນະ ຍັງບໍ່ທັນໄດ້ກິນເຂົ້າລະວ່າ? ໂດຍ. ດຽວອັນຕັດນີ້ຈັກໜ້ອຍ ດຽວຊິໄປຊື້ກັບເຂົ້າ ກິນເຂົ້ານຳກັນລະ. ໂຊນນີ້ແທ້ຈິງນີ້ກໍ ໂອ້ ໝ່ອງນັ່ງຫຼິ້ນກິນ ຫຼືວ່າໝ່ອງຈອດລົດຈອດລາງນີ້ ຖືວ່າເປັນອີກໂຊນໜຶ່ງໄດ໋ນີ້ພີ່ນ້ອງ ແຕ່ວ່າເຮົາບໍ່ໄດ້ມາຈອດ. ມີຂີ້ຝຸ່ນແດ່ຈັກໜ້ອຍ ກວາດກ່ອນ. ແທ້ເນາະ. ມີກຸ້ມ. ອ່ະ ໄດ້ແລ້ວ ດຽວຈັ່ງຄ່ອຍຕັດ ແລ້ວກໍຈັ່ງອັນກວາດອີກເທື່ອໜຶ່ງເທົ່ານີ້ເນາະ. ໂດຍ. ອ່ະ ໂອເຄ ພີ່ນ້ອງເອີຍ ທັກທາຍທາງ ສະບາຍດີ ພີ່ນ້ອງກ່ອນເນາະ. ໂດຍ. ຝົນຕົກກໍຄືວ່າເຢັນ ຄືວ່າໄຄແດ່ບັດນີ້ເນາະ. ໂດຍ. ທາງອາເຈືອງກະຍັງບໍ່ທັນໄດ້ປູກເຂົ້າລະວ່າ? ຍັງ. ອີກຈັກໜ້ອຍບໍ່? ໂດຍ. ຍັງ ອັນນັ້ນຈູດແລ້ວກໍໄປເຮັດອັນນັ້ນ ໄມ້ມັນຮົກມັນເຮື້ອ. ອໍ ເກັບກວາດເປັນພວກເສດໄມ້ເສດຕອກຫຍັງນີ້ບໍ່? ໂດຍ. ໂອເຄ ອ່ະ ຈັ່ງວ່າກັນ ມື້ນີ້ຫາໄດ້ເດີ ມື້ນີ້ເດີ. ໂດຍ. ຕັດນີ້ພີ່ນ້ອງ ຂ້າງຫຼັງບ້ານກະຮົກເຊີບ ຫຍ້າຄານະ ຕັດບໍ່ເບິດກໍແມ່ນເອົາລອບໆກ່ອນກໍໄດ້ນະ. ໂດຍ. ເພາະວ່າບໍ່ໄດ້ເນັ້ນຢາກໃຫ້ຕັດເບິດປານໃດ ແຕ່ວ່າຢາກໃຫ້ລອບໆເຮືອນໃຫ້ມັນໂລ່ງໆ ແບບໂຄ້ງຫັ້ນນະ ບໍ່ຕັດເບິດ ຄືແຕ່ເກົ່າກໍໄດ້. ບາງເທື່ອຫຍ້າຄາມັນງາມກໍວ່າກ່ຽວໄດ້ເດ້ເນາະ. ໂດຍ. ເອົາ ດຽວວ່ານຳກັນ ອັນນ່າ ທາງຫຼາຍຄູ່ຫຼາຍຄົນ ພີ່ນ້ອງຖາມທາງນ້ອງສອນ ຈັກລາວເຮັດງານຫຍັງເນາະ ເຫັນລາວຢູ່ບໍ່? ຈັກແຫຼະ ບໍ່ຮູ້. ທາງ FC ເພິ່ນຖາມຫາ ພີ່ນ້ອງ ກໍບໍ່ຮູ້ຄືກັນໃດ໋ ພີ່ນ້ອງ ທາງນ້ອງເພິ່ນກໍເປັນຄົນໄປແດ່. ລາວໄປເຮັດວຽກເຮັດງານນັ້ນແຫຼະ ໄປຕະຫຼອດ. ກັບມັນຊ່ວງວັນເວລາ ຖ້າໄປຢ້ຽມຢາມນ້ອງເພິ່ນ ບັດເຮົາໄປບັດບໍ່ພໍ້ນ້ອງເພິ່ນ. ໂດຍ. ບໍ່ຄືແຕ່ກ່ອນແຕ່ກີ້ເນາະ ນ້ອງເພິ່ນເປັນຄົນໄປຕະຫຼອດ. ໄປ ເຮົາໄປເບິ່ງອຸປະກອນເນາະ. ເຂົ້າຢູ່ລະວ່າເລື່ອຍ? ໂດຍ ເຂົ້າຢູ່. ນີ້ແຫຼະພີ່ນ້ອງ ລົດກໍຈອດໄວ້ໂຊນໝ່ອງນີ້ ເພາະມັນຕິດທາງ ໃກ້ທາງເປີດປະຕູເຂົ້າແດ່. ໂອ້ໂທ້ ນ້ຳມັນອັນແອດຊັງບໍ່ນີ້ນະ? ໂດຍ. ໂອ້ ສີມັນຄືເປັນແນວນີ້ເນາະ. ຊື້ຢູ່ໃນປ້ຳບໍ່? ບໍ່ ໃນຮ້ານຫວຽດ. ສະແດງວ່າ ໃນປ້ຳມັນບໍ່ຮອດຊັ້ນ. ສະແດງວ່ານ້ຳມັນນີ້ມາແຕ່ຫວຽດໄດ້ເນາະ. ໂດຍ. ໃສ່ສອງທີເດ້ພີ່ນ້ອງ ກິ່ນນີ້ຫອມກຸບທີບເດ້ນີ້. ຂ້າງຫ້ອງນ້ຳແຫຼະ. ເສື້ອນີ້ຊິເຮັດແນວໃດເດ້ ເສື້ອນີ້ເນາະ. ທາງອ້າຍລາວວ່າເອົາໄປຈູດເລີຍຊະວ່າຊັ້ນ ເອົານ້ຳມັນລາດໃສ່ເຜົາໂລດ ເປັນຫຍັງເນາະ ມັນເກົ່າແລ້ວພີ່ນ້ອງ. ຕະກີ້ວ່າຊິລ້າງມາຂັດໃສ່ນອນວ່າຊັ້ນ ກໍເລີຍອັນນີ້ແດ່ ຢູ່ໜ້າຫ້ອງນ້ຳ ຈູດເລີຍ ເນາະ ຈູດເອົາເຫຼັກໄປຂາຍເນາະ. ໂດຍ. ເອົາເຫຼັກ ມັນມີເຫຼັກໄດ້ຢູ່ໃນຫັ້ນນະ ເປັນເຫຼັກເຜົາພີ່ນ້ອງ. ເອົາ ດຽວຈັ່ງວ່າກັນ ອາດຊິໄດ້ໂຍກຍ້າຍໄປຕັ້ງມຸມໃດມຸມໜຶ່ງເນາະ. ໂດຍ. ເອົາ ໂອເຄ ໄປ ອອກໄປຂ້າງນອກກ່ອນກໍໄດ້ເຮົາເນາະ. ໂດຍ. ໄປຂ້າງນອກກ່ອນກໍໄດ້ ຈັ່ງຄ່ອຍເຂົ້າມາ. ບາດນີ້ອອກງານແຕ່ເຫິງແລ້ວບໍ່ນີ້? ໂດຍ. ວ້າ ບໍ່ໄດ້ອອກງານນານແລ້ວເດ້ນີ້. ໃກ້ແລ້ວ ມີສຽງແລ້ວ. ເອົາ ອຸ່ນເຄື່ອງ ອຸ່ນເຄື່ອງ. ຂອງໃໝ່ ຂອງໃໝ່ເນາະ ມັນຍັງແຂນຢູ່. ໂດຍ. ໃບມີດໃບຫຍັງເຮົາຫັ້ນແໜ້ນຄັກຮຽບຮ້ອຍເນາະ. ໂດຍ ແມ່ນ. ນະ ມີແຕ່ວ່າເຮົາໃຫ້ລະວັງເສດໄມ້ເສດຕອກຫັ້ນແຫຼະເນາະ. ໄປທາງນອກໄປກ່ອນພີ່ນ້ອງ ລົດກໍປູໂພດ. ມັນຫົກນຳຈັກແນວໃດນະ ຕັດກ່ອນຈັກໜ້ອຍ. ເບິ່ງຄືນ້ອຍຄັກແຕ່ຈັກນີ້ເນາະ. ໂດຍ. ມັນບໍ່ໃຫຍ່ເນາະ. ໂດຍ. ເອົາ ນີ້ແຫຼະ ຕັດທາງນີ້ໄລ່ໄປພຸ້ນຮອດພຸ້ນຄືເກົ່າຫັ້ນແຫຼະ. ເສດໄມ້ນີ້ຂະໜາດນັ້ນ ດຽວຈັ່ງມັນແຫ້ງ. ໂອ້ ເຂົ້າດີ. ຂຽວເລີຍພີ່ນ້ອງ ມາຢູ່ຂ້າງ ມີດລາວເຂົ້າແຮງອີກດອກນີ້. ໂອ້ ຖືວ່າໃນຮອບ 2 ເດືອນບໍ່ ຄືເດືອນປາຍນີ້ແຫຼະພີ່ນ້ອງ ທີ່ເຮົາມາທຳຄວາມສະອາດຕັດນຳກັນອີກຮອບໜຶ່ງເນາະ. ຄືຢູ່ພີ່ນ້ອງ ມັນອັນນີ້ແນ່. ເກີບບຸດບໍ່ມີພີ່ນ້ອງເອີຍ ມີແຕ່ແບບໂລໂຊແບບທຳມະດາ ນ້ອງເພິ່ນນີ້. ໂອ້ ເນາະ ດູແລ້ວພີ່ນ້ອງ. ຈັກລາວກໍນ້ອຍຄັກອີ່ຫຼີນີ້. ຕັດງ່າຍເລີຍພີ່ນ້ອງເອີຍ ເຂົ້າຄັກໄດ້ແບບນີ້. ໂອ້ ແຕກໂຄບ. ເອົາ ນີ້ແຂກໄປໄປມາເນາະ ຖ້າພີ່ນ້ອງເພິ່ນໄປໄຮ່ໄປນາ. ນ້ຳມັນ ບໍ່ຊຽງເອົາເງິນໃຫ້ນ້ອງເພິ່ນ 100,000 ມື້ວານນີ້ພີ່ນ້ອງ ໃຫ້ນ້ອງເພິ່ນໄປຊື້ນ້ຳມັນມາໃສ່ ມາຕັດ. ມາ ດຽວເຮົາມາເບິ່ງມຸມອີກມຸມໜຶ່ງກ່ອນ. ເດີພີ່ນ້ອງ ຊິໄລ່ ພຸ້ນລະ ໄຕ່ຕັດມາຈົນຮອດໂຊນໝ່ອງເກົ່າເນາະ. ຊິໄດ້ພີ່ນ້ອງເອີຍ ໄລ່ມາຈົນຮອດພີ້ລະ ມັນແປນແດ່ຈັກໜ້ອຍ. ອັນນີ້ສຸດແດນ ອັນນີ້ພີ່ນ້ອງເອີຍເນາະ. ກ່ອນໜ້ານີ້ທາງນ້ອງສອນເປັນຄົນຕັດພີ່ນ້ອງ. ໂອ້ ໃບເດືອຍລາວເຂົ້າຄັກອີ່ຫຼີນີ້. ເອົາເນາະ ຕິດຕາມຊົມເບິ່ງນຳກັນມື້ນີ້ພີ່ນ້ອງເນາະ ວ່າຊິຕັດໄດ້ປະມານເທົ່າໃດພີ່ນ້ອງເອີຍ. ແຕ່ວ່າທາງບໍ່ຊຽງວ່າຢາກ ທາງໃນພີ້ກໍບໍ່ໄດ້ຕັດຮອດພີ້ດອກພີ່ນ້ອງ ຢາກຕັດລອບໆ ຕີໂຄ້ງຊະ ຕີໂຄ້ງກໍຮອດເຮືອນຫັ້ນນະເນາະ. ຊິໃຊ້ເວລາກໍຊິປະມານເຕັມທີ່ກໍຊົ່ວໂມງໜຶ່ງນີ້ແຫຼະເນາະ. ໂອ້ ໄລ່ມານີ້ແລ້ວກໍກັບໄລ່ເຂົ້າໄປໃນຫັ້ນ ກໍໂຄ້ງເຂົ້າໄປເລີຍນະພີ່ນ້ອງເອີຍ. ແຕ່ວ່າເປັນຄົນທີ່ຕັດຫຍ້ານີ້ລາຍລະອຽດເນາະ ຄັກຢູ່ພີ່ນ້ອງເອີຍ. ເອົາເນາະ ແດດອອກມື້ນີ້ພີ່ນ້ອງ ໄຄແດ່ ເມື່ອວານນີ້ຄຶ້ມ ຂຶ້ນມາທາງນີ້ຝົນຕົກລົງໜ້ອຍໜຶ່ງ. ຢູ່ບ້ານເຮົານີ້ຝົນຕົກ ນ້ຳຈົນລົ້ນຄັນໄຮ່ຄັນນາ ຈົນຂາດ ຄືເວົ້າກັນ. ສຽງກໍບໍ່ເຖິງກັບມານີ້ເນາະ ຈັກແລ້ວນີ້ ເບົາ. ໂອ້ ວ່າຊິໃຫ້ ນ້ອງເພິ່ນຕັດຕັ້ງແຕ່ລອບຂຶ້ນມາທີແລ້ວພຸ້ນແຫຼະພີ່ນ້ອງເອີຍ ແຕ່ວ່າທາງເຮົາບັດບໍ່ວ່າງແດ່ ເພາະວ່າພາທາງເຂດນ້ອງນ້ຳເຜິ້ງ ນ້ອງເຜິ້ງໄປຫາໝໍເນາະ. ພໍດີກັບມາແລ້ວກະນີ້ແຫຼະພີ່ນ້ອງເອີຍ ຕິດຕາມລໍເບິ່ງນຳກັນເນາະ ທາງນ້ອງເຜິ້ງກະຄືເຮົາເຫັນນຳ ຕິດຕາມຮັບຊົມນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ມື້ນີ້ເກັບພາບ ແລ້ວກະເກັບຄວາມແບບວ່າເຮົາ ອັນນີ້ພີ່ນ້ອງເອີຍ ເອົາກ່ຽວກັບບ້ານເນາະ ບ້ານເຮືອນຊານລານຊ່ອງຊະເນາະ ເອົາຄວາມສະອາດມາຝາກພີ່ຝາກນ້ອງນຳກັນ. ໂອ້ ເອີດ ຕິດແຫຼະ. ຫຍັງບາດນີ້? ຮະ? ຫຼັບເລີຍບໍ່? ໂອ້ ໂອ້ ໃຊ່ນະ. ໂອ້ ເລື່ອງພີ່ນ້ອງ ເດັດຂາດເລີຍນີ້. ໄປ ພໍດີແລ້ວ ມັນສຸດແດນໄດ໋. ໂອ້ ໂທ້ ໂອເຄຢູ່ແລ້ວຫວາເນາະ. ໂດຍ ໄດ້ຢູ່ ແຕ່ວ່າໃບເລື່ອຍເຈົ້າເຂົ້າແຮງເນາະ. ໂດຍ ໂອ້ ຍອດເລີຍພີ່ນ້ອງເອີຍ. ຈະຈວດເລີຍນີ້ ແປັບດຽວ. ວົງກົມແປັບດຽວເລີຍສຸດ. ດຽວມັນແຫ້ງຈັ່ງມາປັດເປົ່າກວດນຳກັນອີກເທື່ອໜຶ່ງ. ຕົວນີ້ໄດ້ລະ ສອຍຈັກໜ້ອຍໄດ້ຢູ່ບໍ່? ໄດ້ ແລ້ວກໍຈັ່ງເຂົ້າໄປໃນ. ເອົາ ໂອເຄ ພີ່ນ້ອງເນາະ ດຽວໃຫ້ນ້ອງເພິ່ນສອຍທາງຕາໜ້າອີກຈັກໜ້ອຍ. ດຽວຈັ່ງຊິເຂົ້າມາຕັດແຖວໃນພີ້ບາດນີ້. ຕັດແຖວໃນນີ້ພີ່ນ້ອງ. ໂອ້ ຫຍັງບາດນີ້? ເອົາ ດຽວເອົານ້ຳມາໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍ ນ້ຳກິນກ່ອນ ນ້ຳເຢັນໆ. ເອົາເນາະ ຖືວ່າໜ້າເດີນເນາະ ໝ່ອງເກົ່າໝ່ອງເດີມ. ປ້າ ເປັນມາມາບພີ່ນ້ອງເອີຍ. ໂອ້ໂທ້ ອີກແລ້ວ. ແຕ່ວ່າໃບມີດລາວນີ້ ໂອ້ ເຂົ້າແຮງດີ ແປະໃສ່ຊື່ກະ ໂອ້ ເປື່ອຍເຫຍື່ອຍໆ ແຮງ ເຂົ້າແຮງພີ່ນ້ອງເອີຍ ໃບມີດນີ້ ຍອດເລີຍ. ໂອ້ ດີນີ້. ຈັກໜ້ອຍນີ້ຍັງລົກເດ້ນີ້ພີ່ນ້ອງ ກໍເລີຍຟ້າວຕັດ ເພາະວ່າອັນນີ້ມັນຊິເຂົ້າລະດູໜ້າຝົນເດ້. ຄັນໃຜມີງົວນີ້ຄັກຢູ່ພີ່ນ້ອງ ເອົາງົວມາຜູກໄວ້ນີ້ກິນ. ໂອ້ຍເນາະ ຍ້າຍເສື້ອກ່ອນພີ່ນ້ອງເອີຍ ຍ້າຍເສື້ອກ່ອນ ຍ້າຍເສື້ອກ່ອນ. ໂອ້ຍ ດຽວຍ້າຍເສື້ອໄປໄວ້ໂຊນພຸ້ນກ່ອນ ເອົາໄປໄວ້ອັນເສົາກ່ອນ. ເອົາ ຖ້າຫ້ອງນ້ຳ ນີ້ແຫຼະພີ່ນ້ອງ ອັນຕະລາຍ ເພາະວ່າຫົກນະພີ່ນ້ອງເນາະ. ໂອ້ ໂອ້ໂທ້ ນີ້ ໂອ້ ເດີ ຄ່ອຍເດີ ຕິດໃບໄມ້ແລ້ວຮະ. ປິດກ່ອນ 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 ປິດກ່ອນ. ໂອ້ ຍັງນີ້ ບໍ່ ຂ້ອຍເຮັດນຳບໍ່ໄດ້ເດ້ ຂ້ອຍແບບນີ້. ເອົາກິນນ້ຳກ່ອນ ນ້ຳເຢັນກ່ອນ. ປາດໂທ້ ຍັງອັນນີ້ພີ່ນ້ອງເອີຍ ມັນບີເຂົ້າໄປໃນນີ້ເລີຍນີ້ເນາະ. ໂດຍ. ມີແຕ່ວ່າເອົາຈັ່ງຊີ້ກໍໄດ້ເຈີ ຕັດຮອບໆເດີ. ໂດຍ. ຕັດຮອບໆ ຕີໂຄ້ງ ຕີໂຄ້ງເທິງສວນຫັ້ນແຫຼະ ທາງໃນທາງພຸ້ນເຮົາບໍ່ພໍຕັດກະຢ່າ. ຕີອັນຕັດບ່ອນກ້ວຍຫັ້ນ. ກໍກ້ວຍຕີໂຄ້ງເຂົ້າໄປພຸ້ນເລີຍ. ໂດຍ. ໃນໂຊນພຸ້ນນະບໍ່ຕັດກະຢ່າ. ແຖວນີ້ນະໃສ່ມາເລີຍກັບແຖວໜ້າບ້ານຫັ້ນແຫຼະ. ໂດຍ. ດຽວອ້າຍຊິອັນນີ້ກ່ອນ ແຕ່ວ່ານີ້ເດ້ ນີ້ລະວັງເດ້ເຈືອງເດີ. ໄດ້ຢູ່. ຮະ? ໄດ້ຢູ່. ໂອ້ ເຂົ້າເດີນີ້ເນາະ ຢ້ານໄດ້. ອັນໄມ້ຄັນວ່າຢູ່ເຮືອນ ຄັນວ່າຕ້ອງການມາເອົາໂລດເດີ. ໄມ້ຈັ່ງໄພນີ້ວ່າເຮັດຂັງຫັ້ນ ລັກຮົ້ວລັກເຮ້ຍຫຍັງຫັ້ນນະ ໂອ້ຍ ໄປໂຊນຢູ່ເພິ່ນຍັງຫຼາຍຢູ່. ໂທ້ ພີ່ນ້ອງ ມັນບໍ່ໄດ້ນັ້ນບໍ່ ຄົດບໍ່ໄດ້ຫຍັງບໍ່? ບໍ່. ແຕ່ວ່າເຂົ້າເນາະ ໂອ້ຍ ເປະຂີ້ຄໍໜຶ່ງກໍຈວດໆ. ເອົາລະ ຮະ? ໄດ້ຢູ່ເນາະ. ໄດ້ຢູ່ ໂອເຄຢູ່ ຊັ້ນກໍຕັດແຖວນັ້ນແຫຼະ ໄລ່ມາແຖວນັ້ນ. ດຽວອັນ ອ້າຍຊິອອກໄປຊື້ກັບເຂົ້າກ່ອນ ດຽວກິນເຂົ້ານຳກັນເດີ. ອັນນັ້ນຕັດລຽບໆໄປນີ້ແຫຼະ. ເຊື້ອນີ້ດຽວຈັ່ງຍ້າຍພີ່ນ້ອງ ໄວ້ນີ້ກ່ອນ. ໂອ້ ນີ້ຍອດນີ້ ຄັກເດ້ນີ້ພີ່ນ້ອງ ແຊບ. ໂອ້ ນ້ຳນີ້ຊຶມເນາະ ນີ້ເດ້ພີ່ນ້ອງເອີຍ ໃສ່ເພິ່ນເທັບກໍໃສ່ແຫຼະ ມັນຊຶມຢູ່. ຈັກຊິແນວໃດອັນນີ້ກະ. ມັນຄ້າຍໆແບບວ່າ ຫົວໂຕນີ້ມັນເສຍເດ້ນະພີ່ນ້ອງ ເສຍໂຕຈັບມັນນີ້. ດຽວໃຫ້ນ້ອງເພິ່ນຕັດຮອບໆນີ້ພີ່ນ້ອງເອີຍ. ລອບໂຄ້ງມາກ້ວຍໆແຖວນີ້ລະ ບໍ່ໄດ້ເຂົ້າໄປທາງໃນຫຼອກ ກໍຕີໂຄ້ງອອກມາແຖວພີ້ແຫຼະ. ແຖວນີ້ຕັດອອກໄປເລີຍ ຕີໂຄ້ງ ຕັດອອກໄປນີ້ພີ່ນ້ອງ ໂຄ້ງປະມານນີ້ຈັກໜ່ອຍ ເພາະມັນບໍ່ຮົກແນ່ເນາະ. ອັນນີ້ກໍກົກກ້ວຍນີ້ ທາງເຈົ້າຂອງເພິ່ນກໍມາຕັດເອົາຢູ່ພີ່ນ້ອງເອີຍ ໝາກກ້ວຍເນາະ ຕັດແບ່ງກັນກິນພີ່ນ້ອງເອີຍ ມັນບໍ່ໄຫວຫຼອກເນາະ. ມ່ວງກໍຫຼົ່ນເບິດ ບໍ່ມີຈັກໝາກເລີຍ. ຝົນບໍ່ຕົກ ໝາກມ່ວງຫຼົ່ນ ເພິ່ນຮ້ອງ. ເນາະ ໄປ ວັນນີ້ພີ່ນ້ອງເນາະ ດຽວລາພີ່ລານ້ອງກ່ອນເດີພີ່ນ້ອງເນາະ ດຽວໄປຊື້ກັບເຂົ້າກ່ອນ ດຽວໄອ້ເຈືອງຕັດລໍຖ້ານີ້ ກໍມານັ່ງກິນເຂົ້າກິນນ້ຳນຳກັນກ່ອນ ບັດນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພີ່ຝາກພໍ່ແມ່ພີ່ນ້ອງເຮົາຄືເກົ່າຄືເດີມເດີເນາະ ຕິດຕາມຮັບຊົມ ແລ້ວກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ອັນນີ້ກໍຄັນຊິເວົ້າກໍວຽກງານກ່ຽວກັບບ້ານເຮືອນຊານລານຊ່ອງນີ້ແຫຼະພີ່ນ້ອງເນາະ. ມັນຮົກມັນເຮື້ອນີ້ກໍ ມັນກໍຄືມັນຫຍຸ້ງມັນຍາກແຫຼະພີ່ນ້ອງ ຄັນຊິເວົ້າກັນເນາະ ຢາກໃຫ້ມັນກ້ຽງມັນກ້ອຍ ໃຫ້ມັນເບິ່ງແລ້ວມັນສະອາດຕາ ແລ້ວມັນຄືສະບາຍໃຈນະພີ່ນ້ອງເນາະ. ມື້ນີ້ກໍໃຫ້ທາງອາເຈືອງມາທຳຄວາມສະອາດນະພີ່ນ້ອງເນາະ ຕັດຈັກໜ່ອຍ ກໍຊິໃຫ້ທາງນ້ອງເພິ່ນຢູ່ພີ່ນ້ອງເນາະ ພໍໄດ້ເງິນຕິດກົວຕົນກົວໂຕ ພໍໄດ້ໃຊ້ຈ່າຍ ຊື້ເຕີມນ້ຳໝອກນ້ຳມັນ ຊື້ຢູ່ຊື້ກິນເນາະ. ໄປຫັ້ນແຫຼະເນາະ ດຽວຕິດຕາມຮັບຊົມເບິ່ງນຳກັນອີກຕໍ່ໄປພີ່ນ້ອງເນາະ. ຍັງບໍ່ທັນແລ້ວ ຍັງອີກນີ້ຢູ່ ບໍ່ເຊີງອອກໄປຊື້ເຂົ້າກັບເຂົ້າກັບນ້ຳກ່ອນ ດຽວເຂົ້າມາເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.